ອາຫານທ່ຽງມື້ນີ້ແມ່ນຢູ່ຫຼວງພະບາງ ມາກິນເຂົ້າກັບແມ່ບົວເງິນ ເຫັນບໍ່ ເພິ່ນເຝົ້າຄົວຢູ່ນີ້ ຍ່າງມາຫາເພິ່ນມື້ວານນີ້ ເພິ່ນເຮັດໂຄງການຄົວແມ່ປອງ. ໂດຍ ແລ້ວບອກເພິ່ນວ່າ ໂອ້ ມື້ອື່ນຊິມາກິນເຂົ້ານຳເພິ່ນ ກໍເລີຍ ເພິ່ນເຮັດມີແຕ່ແນວແຊບໆມາໃຫ້ກິນ ແລ້ວເຮົາກໍຊື້ຕຳບັກຫຸ່ງມາເຕີມເດ້ ເອົາຕິບເຂົ້າມາບັກໃຫຍ່ ສອງຄົນນີ້ກິນບໍ່ໝົດດອກເດ້ ເພິ່ນນະ ຄັນຢາກເຫັນໜ້າເພິ່ນເດີ. ໃຫ້ເດີ ເດີ ນີ້ ຜູ້ນີ້ໃຈດີທີ່ສຸດນີ້ເດີ. ນີ້ແມ່ນ ຊື້ຢູ່ໃສເກາະ ຕຳບັກຫຸ່ງຢູ່ບ້ານອາຮາມເນາະ ໄປວັດອາຮາມ ວັດວິຊູນບໍ? ແມ່ນ. ເອື້ອຍແອ ຕຳເຂົ້າປຸ້ນນຳ ແລ້ວກະເດ້ ແຊບໆ ແລ້ວກະຊື້ອັນນີ້ນຳລາວ ເຂົ້າ ແລ້ວກະອັນນີ້ແມ່ນເອາະຫຍັງເກາະ? ເອາະປາແຫ້ງ. ເອາະປາແຫ້ງ ໃສ່ໝາກປີ ໃສ່ໝາກປີຫຼາຍໆ ກະແຊບ ຄັນໃຜມັກໝາກປີແບບເຮົາ. ແລ້ວກະໄປຊື້ໄສ້ອົ່ວ ໄສ້ອົ່ວ ແລ້ວກະໄສ້ກອກຫວານ ຢູ່ຮ້ານຫຍັງບຸ ໃກ້ໆວິລະສັນຕິຫັ້ນນະ ເຂົາເຈົ້າມັກຕາກຢູ່ດອກ ຢູ່ຂ້າງແຄມທາງ ຄັນເຫັນ ເຫັນຄົບໝົດເດ້. ມາກິນເຂົ້າເດີ ພໍ່ແມ່ພີ່ນ້ອງລາວ ໂຊກດີເດີ ພໍ່ແມ່ພີ່ນ້ອງລາວທົ່ວໂລກ ຢູ່ປະເທດລາວ ອາເມລິກາ ຢູ່ຢູໂຣບ ຢູ່ໃສ ໄປກິນກ່ອນເດີ.